ໄປທຸກຄົນ ຫາປາຫວ່າງກີ້ນີ້ບໍ່ໄດ້ເດີ ບໍ່ໄດ້ ບໍ່ໄດ້ ໂອ້ ນ້ຳເລິກໂພດ ບໍ່ທັນມັນ. ແລ້ວເຮົາຊິມາພາກັນແປງອັນນ່າ ຮ່ອງລະບາຍນ້ຳ ປາກປະຕູຮ່ອງລະບາຍນ້ຳ ເພາະວ່າປາກປະຕູຮ່ອງລະບາຍນ້ຳເຮົາມັນເຮ່ຍລົງພື້ນນີ້ນະ. ເມື່ອຄືນນີ້ນ້ຳເຕັມທາງແລ້ວນີ້ແຫຼະ ແຕ່ວ່າມັນໄຫຼໄວ ມັນໄຫຼໄວ ມັນມີຮ່ອງລະບາຍນ້ຳ ມັນມີປະຕູແນວນີ້ຢູ່ ມັນໄຫຼມານີ້ ມັນກະລົງມານີ້ແຫຼະ. ແຕ່ວ່າເຮືອນຢູ່ສຸດພຸ້ນກະນ້ຳຖ້ວມຢູ່ ປີກາຍນ້ຳຖ້ວມ ແຕ່ວ່າປີນີ້ບໍ່ຖ້ວມແລ້ວ. ນີ້ ເບິ່ງນີ້ ນ້ຳມານະ ເຫັນບໍ່ ເຕັມນີ້ລະ ລຸ່ມໆ ເຫັນບໍ່. ອັນນ້ຳມັນມາແຕ່ບ່ອນເຮົາໄປໄລ່ຍິງ ໄລ່ຫາປາມື້ກີ້ແຫຼະ ຢູ່ພຸ້ນນະ ຢູ່ເໜືອພຸ້ນນະ. ຄັນເອົາຫຍັງມາໂຕ່ງໃສ່ນີ້ນີ້ ປາເຕັມຢູ່ນີ້ແຫຼະທຸກຄົນເອີຍ ມັນນ້ຳຂັງຢູ່ຫຼັງບ້ານເຮົານີ້ແຫຼະ. ນີ້ ມັນໄດ້ ໄມ້ໃໝ່ຫວາ? ມັນບໍ່ແມ່ນວ່າມັນເຮ່ຍດອກ ເພາະວ່າແຕ່ລະເທື່ອນ້ຳຊິຖ້ວມເຮືອນເຂົາຢູ່ລຸ່ມ ແລ້ວເຂົາມາມ້າງອັນນີ້ອອກໃຫ້ນ້ຳລົງຫັ້ນນະ. ຄືເຕະໄລ່ໄປພຸ້ນເລີຍ ຫວາ? ເພາະວ່າປີກາຍນີ້ນ້ຳລົງນີ້ບໍ່ໄດ້ ແລ້ວເຂົາມາມ້າງ. ໂອ້ ນ້ຳຖ້ວມເນາະ ມັນທໍ່ນ້ອຍໆເດ້. ບໍ່ນາ ຄັນເຂົາບໍ່ຕັນຫັ້ນ ມັນກໍຊິຖ້ວມໃສ ກໍປ່ອຍ ບໍ່ຕ້ອງລ້ອມແມ ນ້ຳມັນກໍລ່ວງໄປພຸ້ນລຸ່ມໆ ຊະວ່າ. ແມ່ນ ເອົາເລີຍ ເຮັດແນວນັ້ນເນາະ. ເຂົາເຈົ້າຕັນຫັ້ນ ຢ້ານໂຈນ ສະພັດວ່ານ້ຳຖ້ວມເຮືອນໂຕ ເອົາກຳແພງໄປກໍ່ຄູນຫັ້ນ. ທາງນີ້ນະ ໃຫ້ມັນອອກທາງນີ້ນະເນາະ. ເລີຍນະເນາະ. ມ້າງຈັກສ່ຳລວມໂຕຄົນນັ້ນແມ. ມັນກໍໄປລຸ່ມໆວ່າ ອັນນີ້ແຮ່ງອີກ 2-3 ປີແຮ່ງຄັກກວ່ານີ້ແຫຼະ ຄັນບໍ່ມ້າງອອກ ມັນແຮ່ງມາທາງນ້ຳ. ປອດ ປອດ ປອດແຕ່ລະອັນໄປ ປອດ ປອດແຕ່ລະອັນໄປ. ໝົດ ເກືອບໝົດທຸກອັນເອົາໄປພຸ້ນນະ. ໄປພຸ້ນໝົດ ສອງສາມອັນຊື່ໆຕິ. ຍັງແຕ່ອັນໜຶ່ງຢູ່ນີ້ ມັນສະພັດເລືອດໄປພຸ້ນໝົດ. ໂອ້ ນ້ຳມັນມາແຕ່ພຸ້ນເດ້ ມັນມາແຕ່ເຮືອນເຮົາພຸ້ນ ມັນມາເຊາະໂຕນີ້ ປີ້ນໄປປີ້ນໄປເດ້ທຸກຄົນເອີຍ. ເອົາຂີ້ເຫຍື້ອລະວັນນີ້ ມາເອົາມື້ນີ້ວ່າ ວັນພຸດຊະບໍ? ວັນພຸດລະວັນນີ້. ໂອ້ ລົດຂີ້ເຫຍື້ອມາເອົາແລ້ວທຸກຄົນ. ເຮັດຈັ່ງໃດຊິເອົາໝາກລຳໄຍນີ້ໄດ້ລະ? ປີນີ້ເດັກນ້ອຍຄືບໍ່ມາເອົາຫວາ? ເປັນແລ້ວ ປີກາຍນີ້ເດັກນ້ອຍມາເອົາແທ້ວ່າ ປີນີ້ບໍ່ມາເອົານີ້. ປີນີ້ເຂົາເອົາໝົດແລ້ວນະ ແຕ່ວ່າມັນເອົາບໍ່ເຖິງນະ. ເປັນໃດ ມັນໃສ່ບໍ່ໄດ້ຫວາ? ບໍ່ ກໍໃສ່ຕໍ່ກັນເອົາຫວາ? ຕັດໂຕນັ້ນມາຕໍ່ໂຕນີ້ ຈະວ່າ ແມ່ທຸກຄົນ. ເອົາ ຊິວາງແຜນກັນເດີ ວາງແຜນຊິເອົາແປງອັນນີ້ກ່ອນທຸກຄົນເອີຍ ໄວ້ເທົ່ານີ້ກ່ອນລະ.